ຫົວພັນເປີດແລ້ວ, ໂຮງງານໃບໄຜ່ຊ້າງແຫ່ງທຳອິດ ແລະ ແຜນຍັງມີແຫ່ງທີສອງ ທີສາມຕາມມາ. ຄືດັ່ງທີ່ຂ່າວເສດຖະກິດການຄ້າພວກເຮົາໄດ້ລາຍງານຂ່າວມາເປັນໄລຍະ, ປັດຈຸບັນນີ້ ນັກທຸລະກິດພາຍໃນຂອງພວກເຮົາກຳລັງໃຫ້ຄວາມສົນໃຈໃນການຜະລິດເພື່ອທົດແທນການນຳໃຊ້ກ່ອງໂຟມທີ່ມີຜົນຕໍ່ສິ່ງແວດລ້ອມໃນໄລຍະຍາວ. ມາປູກຕົ້ນໄຜ່ເພື່ອຜະລິດເປັນຖ້ວຍຈານສຳລັບບັນຈຸອາຫານ, ເຊິ່ງໂຄງການນີ້ແມ່ນບໍ່ສະເພາະແຕ່ປູກເກັບໃບມາຜະລິດນຳໃຊ້ພາຍໃນເທົ່ານັ້ນ, ແຕ່ຍັງມີຕະຫຼາດເກັບຊື້ໃບຢູ່ຕ່າງປະເທດອີກດ້ວຍ. ຕາມລາຍງານຈາກແຫຼ່ງຂ່າວແຂວງຫົວພັນໃຫ້ຮູ້ວ່າ, ຄະນະບໍລິຫານງານຊາວໜຸ່ມແຂວງຫົວພັນ ຮ່ວມກັບສະມາຄົມນັກທຸລະກິດໜຸ່ມ ເປີດໂຮງງານໃບໄຜ່ຊ້າງຈະເລີນໄຊ ຂຶ້ນໃນວັນທີ 20 ເມສາ 2025 ທີ່ສູນຊາວໜຸ່ມແຂວງຫົວພັນ, ໂດຍມີທ່ານ ຄຳແພງ ໄຊສົມແພງ ເຈົ້າແຂວງຫົວພັນ, ທ່ານ ທະນູໄຊ ວິໄລທຳມະວົງ ອຳນວຍການບໍລິສັດໄຊຮຸ່ງເຮືອງພັດທະນາຄົບວົງຈອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ເມືອງຊຳເໜືອ ແລະ ນາຍບ້ານອ້ອມຂ້າງເຂົ້າຮ່ວມ. ໂຮງງານໃບໄຜ່ຊ້າງ ຕັ້ງຢູ່ບ້ານນາລິວ, ເມືອງຊຳເໜືອ, ແຂວງຫົວພັນ, ເຊິ່ງໄດ້ເລີ່ມລົງມືກໍ່ສ້າງມາແຕ່ກາງເດືອນຕຸລາ 2024 ແລະ ສຳເລັດໃນຕົ້ນເດືອນເມສາ 2025, ລວມມູນຄ່າກໍ່ສ້າງ 2.5 ຕື້ກວ່າກີບ, ໂດຍແມ່ນທຶນຂອງບໍລິສັດໄຊຮຸ່ງເຮືອງພັດທະນາຄົບວົງຈອນຈຳກັດຜູ້ດຽວ. ໂຮງງານດັ່ງກ່າວຈະເລັ່ງໃສ່ສາມໜ້າວຽກຫຼັກຄື ເກັບຊື້ໃບໄຜ່ຊ້າງຈາກປະຊາຊົນທີ່ທາງໂຮງງານໄດ້ປ່ອຍເບ້ຍອອກໄປແລ້ວ, ນຳເອົາມາເຂົ້າໂຮງງານອົບແຫ້ງ, ແປຮູບໃບໄມ້ເພື່ອສົ່ງອອກ, ກ້າເບ້ຍເພື່ອປ່ອຍອອກໃຫ້ປະຊາຊົນປູກ ແລະ ວາງແຜນສ້າງໂຮງງານຫຼັງທີສອງຢູ່ເມືອງວຽງໄຊ, ໂຮງງານຫຼັງທີສາມຢູ່ເມືອງຊ່ອນ ເພື່ອໃຫ້ສະດວກແກ່ຜູ້ປູກມາຂາຍໃບໃຫ້ໂຮງງານ. ສຳລັບໃບໄຜ່ຊ້າງແມ່ນປູກຄັ້ງດຽວ, ສາມາດເກັບໃບມາຂາຍໄດ້ຕະຫຼອດປີ ແລະ ອາຍຸຕົ້ນໄຜ່ຊ້າງນີ້ຢູ່ໄດ້ປະມານ 30 ຫາ 50 ປີ, ເຊິ່ງປີໜຶ່ງສາມາດເກັບໃບໄດ້ສາມຄັ້ງຕໍ່ປີ, ຕົ້ນໜຶ່ງສາມາດເກັບໄດ້ປະມານ 7 ຫາ 12 ກິໂລດິບ, ເຊິ່ງທາງໂຮງງານຄ້ຳປະກັນລາຄາໄວ້ບໍ່ໃຫ້ຫຼຸດກິໂລລະ 6000 ກີບ. ໃນຕໍ່ໜ້າ, ໂຮງງານແຫ່ງນີ້ຈະກາຍເປັນໂສມໜ້າໃໝ່ໃຫ້ແກ່ແຂວງຫົວພັນ. ເວົ້າລວມ, ເວົ້າສະເພາະຄະນະບໍລິຫານງານຊາວໜຸ່ມແຂວງ ແລະ ສະມາຄົມນັກທຸລະກິດໜຸ່ມ ເພື່ອເປັນບ່ອນສ້າງວຽກເຮັດງານທຳໃຫ້ປະຊາຊົນ, ຊາວໜຸ່ມ, ໄວໜຸ່ມທີ່ວ່າງງານໄດ້ມີວຽກເຮັດງານທຳ ເພື່ອສ້າງລາຍໄດ້ເຂົ້າສູ່ຄອບຄົວ ແລະ ເປັນບ່ອນໃຫ້ແຂກຄົນເຂົ້າມາທັດສະນະສຶກສາຮຽນຮູ້ອຸດສາຫະກຳກະສິກຳປຸງແຕ່ງ ເພື່ອສົ່ງອອກໄປຕ່າງປະເທດ. ດິນງາມບ້ານນາໄຫ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ 100 ແມັດ, ມີທາງປູຢາງຜ່ານກາງ ກວ້າງ 6 ແມັດ, ຜ່ອນ 12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ 15 ປີ. ພິເສດ, ໄລຍະນີ້ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.